ທີ 15 ທີ່ຜ່ານມາເນາະ ມີທີມອາສາກູ້ໄພນະ ທາງຝັ່ງລາວໄດ້ເຂົ້າໄປໃນຖ້ຳອີກເທື່ອໜຶ່ງນະ ເຂົ້າກັນໄປສີ່ຄົນນະ ເຊິ່ງເຂົາວ່າເຂົ້າໄປຕາມຫາສອງຄົນທີ່ຍັງສູນຫາຍນະ ແຕ່ວ່າເຂົ້າໄປເຂົາກໍບໍ່ໄດ້ພົບເຈີຫຍັງ ພົບແຕ່ອຸປະກອນນະ ຂອງອາສາທີມກູ້ໄພກຸ່ມເກົ່າ ຄາດວ່າໜ້າຈະເປັນຂອງທາງຝັ່ງໄທນະ ທີ່ເອົາໄວ້ໃນຖ້ຳຫຍັງ ຕອນນັ້ນຍັງເອົາອອກມາບໍ່ໄດ້ຫັ້ນນະ ຖ້າໃຜຈື່ໄດ້ເນາະ ເຂົາບອກວ່າຍັງມີອຸປະກອນຫຍັງຂອງເຂົາຢູ່ໃນຖ້ຳຢູ່ນະ. ໄປເບິ່ງຄລິບ ປະຊາຊົນຊິເຂົ້າ ກູ້ໄພອາສາ ກູ້ໄພອາສາເພື່ອປະຊາຊົນ ເອົາ ເຂົ້າໂລດ ຊິເປັນກຳລັງໃຈຢູ່ນອກໃຫ້. ເວລາຊຸມເຈົ້າເຂົ້າກະຮູ້ເຂົ້າແລ້ວກະຮູ້ອອກມາ ບໍ່ຕ້ອງເຂົ້າດົນ. ປະມານ 5 6 ໂມງອອກມາ 7 ໂມງ 8 ໂມງເຊົ້າ ດຽວຄ່ຳອອກມາຫວາ. ເອົາຄົນນະເນາະ ບໍ່ເອົານະ ບໍ່ເອົາຫຍັງນະ ມາຊອກຄົນ ເອົາຄົນອອກມາ. ສີ່ຄົນນະ ຊິເຂົ້າໄປໃນ ຊິເອົາແຕ່ຄົນ ບໍ່ເອົາຫຍັງ. ວ່າໄປບ້ານເຂົາແລ້ວບໍ່ຕ້ອງເອົາສິ່ງຂອງເຂົາຕຳຫຼວດນີ້ໄດ້. ເອົາ ບໍ່ແພັກໄປເອົາມາ ເຮັດເລີຍ ບໍ່ໄປອ່ະ ບໍ່ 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 ໂອ້ ວ້າວ ເອ ຕະບອນເອົາສີ່ມີອັນນີ້ກໍໄດ້ ກໍແພັກທີ່ອັນຕະບອນກລາງ. ກິນເຍອະສຸດເລີຍ ມັນບໍ່ແພັກຄົນໃນເຮືອນນ້ອງດີ ຄົນຫາຄົນໃກ້ ຄົນປັ່ນໄຟ ເຮັດເພື່ອລະນີ້ ສັດແຍ່ມາກ ມັນຈະຍຸກຂາຍນີ້ ເອົາແຮງກິນເບິ່ງນີ້. ຖ້າເບິ່ງຕໍ່ລົງມາພີ່ນ້ອງ ມັນຊິ ຕອນນີ້ເຂົາອອກມາເລີຍ. ແມ່ນຄວາມເຈັບຫົວເຂົ່າຊິກູນະ. ໂອ້ ເມົາແລ້ວບັດນີ້. ສອງສາມຄົນລະ ຄົນໜຶ່ງກໍອອກມາແລ້ວ. ເອີຍ ເອົາກ້ອງມັນອອກມາ ຍັງເຫຼືອແຕ່ຜູ້ດຽວຢູ່ໃນ. ລາກອອກມາ. ເອີ ມາໃສລະ? ອັນນີ້ ອັນນີ້ ຮ້ອງຈົນຄໍຊິແຫບ ບໍ່ມີສັນຍານ. ນົກຫວາຍຄໍອີກ ນົກນຶກອະ ພໍ ໂອ້ ເວົ້າໝົດຫັ້ນແຫຼະ. ເປັນແນວໃດ? ໄປຮອດໃສ? ຮອດບ່ອນເກົ່າຫັ້ນ. ນ້ຳຢູ່ບ່ອນເກົ່າເນາະ ແບບເຊົ້າໆນີ້ຫວາ. ນ້ຳກົ້ນ ຮອດບ່ອນເກົ່າ ຄວາມເຈັບຫົວເຂົ່າ. ຮອດບ່ອນຫັ້ນລະດຳ ນ້ຳເຂົ້າໄປບໍ່ໄດ້ ນ້ຳໄຫຼ. ຄືຊິແຕກນີ້ແຫຼະຫົວເຂົ່ານະ ກ້ອນຫີນແຖວນັ້ນນະ ປາກກຶກໆໆຢູ່. ມີແຕ່ຄັນຮູ້ໃສ່ອົກຊີໄປຮອດຫັ້ນ ແລ້ວພາກັນນັ່ງ ອົກຊີກຳລັງອອກມາ ໃຫ້ນ້ຳມັນໃສ່ ໃສ່ແລ້ວກະໃສ່ອົກຊີຂ້າມໄປທາງນັ້ນເລີຍ. ຫຼາຍຄົນກໍຊິຮູ້ດີເດ້ຜູ້ນີ້ເນາະ ເຫັນໃນຄລິບເດີນຢູ່. ນີ້ເປັນເຄື່ອງນັ້ນຫວາ ເຄື່ອງຂອງກູ້ໄພຕິ. ເອີ ໂອ້ ຍັງເອົາອອກມາໄດ້ເຊີຍເນາະ. ບໍ່ປຽກຫວາ ບໍ່ປຽກແລ້ວ. ນີ້ແຫຼະ ເຂົາຄາດວ່າເປັນອຸປະກອນນະ ຂອງອາສາທີມກູ້ໄພຄັ້ງເກົ່າເນາະ ທີ່ເຂົາຖືອອກມາເປັນຖົງດຳນະ ຊຶ່ງມີສະກອດນະ ພັນເອົາໄວ້ນະ ແລະກະຕອນນີ້ກະເຂົາໄດ້ນຳອອກມານະ ຄາດວ່າຈະເກັບໄວ້ໃຫ້ອາສາກູ້ໄພທາງຝັ່ງໄທເນາະ ເພາະວ່າອຸປະກອນບາງສິ່ງບາງຢ່າງທີ່ຢູ່ໃນຖ້ຳນະ ລາຄາເປັນລ້ານບາດນະ.